ໄປອ້ວນ ໄປເອົາໄກ່ ມຶງຊິນຸ່ງເຄື່ອງແນວນີ້ບໍ່ ໄປຈັບໄກ່ນະ ໄປ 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 ລຸກ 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 ລຸກ. ມຶງຊິໃຫ້ກູເຮັດຈັ່ງໃດ? ຈັບໃຫ້ມັນໄດ້ ຄັນຈັບບໍ່ໄດ້ບໍ່ໃຫ້ກິນ. ມື້ນີ້ເຈ້ຄຳສະຕໍຣີກໍເລີຍວ່າ ຢາກບັງຄັບໃຫ້ສາວຄຳ ເດັກດອຍຕ່າງຈັງຫວັດເຂົ້າມາຢູ່ໃນເມືອງວຽງຈັນ ທ່ານຜູ້ຊົມ. ດຽວຊິພາເບິ່ງວ່າ ມື້ແລງນີ້ເພິ່ນວ່າເພິ່ນຢາກກິນຕົ້ມໄກ່ ແຕ່ວ່າມັນຊິໄດ້ກິນຫຼືບໍ່ ມັນກໍຂຶ້ນຢູ່ກັບຝີມືຂອງລາວ. ຈັບໄດ້ບໍ່? ໄດ້ບໍ່ໄດ້ກໍແລ້ວແຕ່ເຈົ້າແລ້ວ ຈັບໄດ້ກໍຊິເອົາໃຫ້ກິນ. ເອົາ ມາເບິ່ງດູມື້ນີ້ ເບື້ອງຊ້າຍມືນີ້ກໍເປັນໜໍ່ໄຜ່ ເບື້ອງຊ້າຍມືຢູ່ນີ້ກໍຊິເປັນບໍ່ກົບເຮົາສອງບໍ່ ເບື້ອງຂວາມືນີ້ກໍຊິເປັນໄກ່. ໄປ ຫາກະລ້າງມື້ວານນີ້ ມື້ນີ້ເປື້ອນອີກແລ້ວ. ເບິ່ງດູ ມັນເປັນມອດ. ຊ່າງມັນ ຊ່າງມັນ. ປ້າ ເຫັນເພິ່ນວ່າ ປ້າ ນ້ຳແຫ້ງ ເອົາໂຕໃດ? ເຂົ້າໄປກ່ອນນະ ເໝັນບໍ່ກົບ ບໍ່ໄດ້ເໝັນໄກ່. ເອົ້າ ເຮີ້ຍ ມັນມີຂີ້ຕົມຢູ່. ຍາມຝົນມາລະ ມັນເປັນຕາກິນຢູ່ຫວາ. ອັນໄວ້ ອັນໄວ້ ເອົາໂຕໃດ? ໂຕດຳຫວາ? ດຽວ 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 ເບິ່ງກ່ອນ ມັນເປັນຕາກິນຢູ່ບໍ່ທ່ານຜູ້ຊົມ? ເອົາອັນເຂົ້າມາເກືອມັນກ່ອນເດ້. ມັນເລະ ມັນບໍ່ເປັນຕາກິນຈັກໂຕເທື່ອນາ. ມັນບົວບໍ່ເຮີ້ຍ? ອັນໂຕສີເຫຼືອງຫັ້ນເປັນຕາກິນຢູ່ ໃຫຍ່ກວ່າໝູ່. ເອົາໂຕໃດ? ດຽວເຮົາຕ້ອງເບິ່ງ ໂຕຜູ້ມີແຕ່ໂຕດຽວ ໂຕນ້ອຍຫັ້ນຊ້ຳໂຕຜູ້ນະ. ໂຕຜູ້ໂຕນີ້. ເອີ ໂຕເປັນກິນກໍມີໂຕດຽວຫັ້ນແຫຼະ ທາງໜ້າ ໂຕລາຍໆ ເອົາແມ່ ແມ່. ເອົາໂຕລາຍຫວາ? ເອີ ນີ້ ເປົ້າໝາຍເຮົາໂຕສີອັນນັ້ນ ເອີ ລ້ຽງມາ 4 ເດືອນນະທ່ານຜູ້ຊົມເອີຍ. ເອົ້າ ລ້ຽງມາ 4 ເດືອນ. ເອີ ໄດ້. ຂົນບົວບໍ່ເຮີ້ຍ? ຂົນບົວບໍ່? ເອີ ຊິໄດ້ລົກ ບໍ່ ໃຫ້ມັນປ່ອຍມັນ. ຄັນວ່າແນວນີ້ກໍຕ້ອງໄດ້ລອກໜັງອອກແລ້ວ ບໍ່ຈຳເປັນຕ້ອງໄດ້ກິນນະ. ປ່ອຍມັນຊະເນາະ. ຕັດສິນໃຈວ່າບໍ່ກິນ. ປ່ອຍໆ ໄປເອົາໂຕຂົນຍາວພຸ້ນ ເອົາໂຕຂົນຍາວ ເອົາໂຕສີດຳພຸ້ນ ເບິ່ງໄກ່ດຸກດຳພຸ້ນນະ. ຄືກັນຫັ້ນແຫຼະ. ສະຫຼຸບວ່າບໍ່ກິນ. ອ້າວ ແລ້ວພີ່ນ້ອງ ໄປ. ບໍ່ກິນ ສັ່ງແມ່ເພັງມາກິນເອົາ. ບໍ່ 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 ເອົາ ເຮັດແນວອື່ນກິນເອົາ. ເອົານ້ຳ ເອົານ້ຳ. ໄກ່ 4 ເດືອນ ທ່ານຜູ້ຊົມເອີຍ. 4 ເດືອນ ເອົາມາມັນກໍໃຫຍ່ສ່ຳນີ້ແລ້ວ. ໄກ່ 4 ເດືອນ ແລ້ວວ່າສ່ຳນີ້ບໍ່ໃຫຍ່ນະ. ເບິ່ງເດີ ດຽວເຂົ້າມາໃຫ້ມັນ. ໂອ້ ຈັ່ງໃດຮອນດ້າ ກິນໄກ່ບໍ່ໄດ້ກິນໝາແທນບໍ່? ບໍ່ ວ່າຈັ່ງໃດ? ອັນໄກ່ນີ້ກິນບໍ່ໄດ້ນະ ກິນໝາແທນຈະເປັນຫຍັງ? ຮະ? ໂຢ ສະຫຼຸບວ່າແນວໃດ? ສັ່ງລາວໂຕລະໂລກໍໄດ້ບໍ່? ສະຫຼຸບແລ້ວສັ່ງເອົາເດີທ່ານຜູ້ຊົມ. ຮອນດ້າ ຮອນດ້າ ຢ່າ ຢ່າ ຮອນດ້າ. ມາ ບັດນີ້ທຸກຄົນ ຫວ່າງກີ້ນີ້ເຮົາກໍໄປລໍຈັບໄກ່ ເຮົາກະບໍ່ແມ່ນວ່າຈັບໄກ່ບໍ່ໄດ້ ຈັບໄດ້ ແຕ່ວ່າໄກ່ເຮົາມັນ ໃສ່ພຸ້ນ ໃສ່ພຸ້ນ ໄກ່ເຮົາມັນໂຕນ້ອຍ ຕັດສິນໃຈສັ່ງໄກ່ນຳເຂົາເຈົ້າ ແລ້ວກໍເປັນໄກ່ໝ່ອງທີ່ເຮົາໄປຊື້ນຳເຂົາມາລ້ຽງຕອນໄກ່ອອກມາໄດ້ 1 ອາທິດ ແລ້ວເຮົາຊິໄປເບິ່ງໄກ່ເຂົາກັບໄກ່ເຮົາວ່າມັນໃຫຍ່ແຕກຕ່າງກັນບໍ່ ໄກ່ເຂົາຈຶ່ງໄດ້ຂາຍທຸກມື້ແທ້ ເຮົາລ້ຽງຈັ່ງໃດ ເປັນຫຍັງໄກ່ເຮົາຈຶ່ງບໍ່ໃຫຍ່ ດຽວຄລິບນີ້ມີຄຳຕອບ. ຮອດແລ້ວ ທຸກຄົນຮອດແລ້ວ ແຕ່ວ່າຊິໄປເບິ່ງໄກ່ລາວ. ຮະ ອັນນີ້ນີ້ຄືເຮືອນແມ່ເພັງ ລາວເປັນຄົນທີ່ລ້ຽງໄກ່ ລ້ຽງເປັດ ລ້ຽງກົບ ທີ່ຢູ່ໃນນີ້ເລີຍທ່ານຜູ້ຊົມເນາະ. ແລ້ວມັນມີຫ້ວຍຢູ່ໃນຫັ້ນບໍ່? ໄປເບິ່ງຫ້ວຍດູ. ເອົາ ຫ້ວຍຢູ່ມໍ່ໆນີ້ເລີຍຫວາ? ໂອ້ ມັນອອກຈາກໜອງນີ້ເລີຍຫວາ? ເອົາ ບັດຢູ່ນີ້ຄືຫ້ວຍນ້ອຍໆຫວາ? ມັນມີສອງຫ້ວຍເດ້. ມັນອີກຫ້ວຍໜຶ່ງຢູ່ພຸ້ນເດ້ ມານຳກັນນະ. ຢູ່ໜ້າເຮືອນນີ້ແຫຼະແມ່ເພັງ. ໄປເບິ່ງ ໄປເບິ່ງໄກ່ລາວດູ. ນີ້ ນີ້ຄອກໄກ່ລາວ ຄອກໄກ່ແມ່ເພັງ ຢູ່ເຂດຈັດສັນນີ້ 80 ກວ່າຫຼັງຄາເຮືອນນີ້ ຢາກໄດ້ເປັດໄດ້ໄກ່ກໍຊິມານຳລາວນີ້ລະ. ນີ້ເດ້ໄກ່ລາວນະ. ແຕ່ວ່າມັນຢູ່ແທ້ໆ ຢູ່ໃນນີ້ ມີຫຼາຍຢູ່. ໂອ້ ລາວເຮັດຄອກໃໝ່ແລ້ວເດ້ ລາວເຮັດຄອກໃໝ່ແລ້ວທຸກຄົນ. ແຕ່ວ່າໄກ່ລາວໄປໃສໝົດ? ອັນນີ້ບໍ່? ບໍ່ວ່າລຸ້ນນີ້ລຸ້ນໄປເອົາ ເຮົາໄປຊື້ນຳລາວກໍປະມານ 4 ເດືອນໄດ້ສ່ຳນີ້. ປົກກະຕິໄກ່ 4 ເດືອນມັນບໍ່ໄດ້ສ່ຳນີ້ນະ ມັນຕ້ອງໃຫຍ່ກວ່ານີ້ນະ. ມັນເຂົ້າໄປຢູ່ໃນຄອກນີ້ໝົດລະ. ນີ້ໆ ນີ້ໆ ຊຸມນີ້ອອກມາແລ້ວນີ້. ຄັນກໍລະນີວ່າ 3-4 ເດືອນໄດ້ສ່ຳນີ້ພໍໄຄຢູ່ ແຕ່ເຮົາລ້ຽງຄືໄດ້ນ້ອຍແທ້ຫວາ. ມັນກໍໄປຢູ່ພຸ້ນແດ່ພຸ້ນນະ ລາວລ້ອມຮົ້ວໄວ້ ປ່ອຍໃຫ້ມັນໄປເລາະກິນແຖວນັ້ນ. ບໍ່ໄດ້ຖາມລາວວ່າໄກ່ລຸ້ນນັ້ນໄດ້ແລ້ວຫວາ? ລາວຂາຍໄປຈົນໝົດແລ້ວ ລຸ້ນນ້ອງມັນກໍຊິຮອດໂລແລ້ວ. ເອົາ ຊິວ່າຂອງເຮົາຄືບໍ່ໃຫຍ່ຊັ້ນ? ບໍ່ຮູ້ແຫຼະ. ອັນລຸ້ນຕົວນ້ອຍຫັ້ນໃດ ລຸ້ນຕົວນ້ອຍ. ລຸ້ນນ້ອຍ ລຸ້ນ 35 ພັນ ລາວຂາຍໃຫ້ເຮົາຫັ້ນ. ເອົາ ຄືວ່າຊັ້ນ? ກໍຍັງວ່າແຫຼະ ລາວເກືອສາລີແລ້ວຫວາ ລາວຂາຍໄປຈົນໝົດແລ້ວ. ລຸ້ນ ບໍ່ໜ້າເຊື່ອນະ. ລຸ້ນນ້ອງມັນກໍຍັງວ່າຊິຮອດໂລແລ້ວ ລາວວ່າລຸ້ນນ້ອງອັນໂຕຂາຍໃຫ້ເຮົາ. ກໍວ່າປົກກະຕິໄກ່ມັນ 2-3 ເດືອນມັນກໍໄດ້ກິນແລ້ວ ຂອງເຮົາມັນ 4 ເດືອນ ຊິເຂົ້າ 5 ເດືອນນີ້ລະ. ເຮົາບໍ່ໄດ້ເກືອປ່ອຍເດ້ມັນ. ໂອເຄ ເຮົາໄດ້ສະບຽງອາຫານເຮົາເປັນທີ່ລຽບຮ້ອຍແລ້ວ ດຽວໄປພົບກັນຢູ່ທີ່ເຮືອນກໍແລ້ວກັນ. ໄປ ກັບໄປເຮືອນເລີຍບັດນີ້.